ບັດປະຈຳຕົວພຽງໃບດຽວ ເຊື່ອມໂຍງຂໍ້ມູນພົນລະເມືອງລາວ ບໍ່ວ່າຈະເປັນໃບຂັບຂີ່, ພາສປອດ, ການເສຍອາກອນ, ຄ່າທຳນຽມທີ່ດິນ, ຂໍ້ມູນຄະດີຄວາມຕ່າງໆ ແລະ ອື່ນຫຼາຍກວ່າ 10 ກວ່າໜ້າວຽກ ຈະຖືກເຊື່ອມຕໍ່ກັບບັດປະຈຳຕົວ. ວ້າວ ໃຜໄດ້ກໍດີເລີຍທຸກຄົນ. ຕາມຄຳສັ່ງຂອງນາຍົກລັດຖະມົນຕີເລກທີ 16 ທັບ ນຍ ລົງວັນທີ 8 ເດືອນ 7 ປີ 2025 ທຸກຄົນ ກ່ຽວກັບຄຳສັ່ງວ່າດ້ວຍການເຊື່ອມຕໍ່ ແບ່ງປັນຂໍ້ມູນລະຫວ່າງຖານຂໍ້ມູນພົນລະເມືອງ ແລະ ກັບບັດປະຈຳຕົວ ເຂົ້າກັບບັນດາກະຊວງຕ່າງໆເນາະ, ອົງການທີ່ເທົ່າກະຊວງເນາະ ແລະ ກໍອື່ນໆ ເພາະວ່າປະຕິບັດສ້າງຖານຂໍ້ມູນພົນລະເມືອງ ເພື່ອຫັນເຂົ້າສູ່ການຄວບຄຸມໂດຍລະບົບດິຈິຕອລທັນສະໄໝ ແລະ ກໍເປັນການລວມສູນ. ອັນນີ້ກໍຖືວ່າເປັນຂໍ້ດີ ມີລາຍລະອຽດທີ່ຫຼາກຫຼາຍ. ເພິ່ນອອກຄຳສັ່ງໄປຫາກະຊວງ, ບັນດາອົງການຈັດຕັ້ງທຽບເທົ່າ, ລັດຖະມົນຕີ, ອົງການຈັດຕັ້ງທຽບເທົ່າຕ່າງໆ, ປະທານຄະນະກຳມະການຄຸ້ມຄອງອົງການຈັດຕັ້ງປົກຄອງແຂວງ, ປົກຄອງເມືອງເນາະ, ຊີ້ນຳການຈັດຕັ້ງປະຕິບັດຕ່າງໆ, ກະຊວງປ້ອງກັນຄວາມສະຫງົບເນາະ, ສຳນັກງານນາຍົກລັດຖະມົນຕີ ແລະ ກະກະຊວງຍຸຕິທຳ, ກະຊວງການຕ່າງປະເທດ, ກະຊວງການເງິນ ແລະ ກະກະຊວງອື່ນໆອີກຫຼາກຫຼາຍ 10 ກະຊວງເລີຍທຸກຄົນ ໃນການເຊື່ອມຈອດສ້າງລະບົບຄຸ້ມຄອງ ແລະ ການຈັດຕັ້ງປະຕິບັດວຽກດັ່ງກ່າວ. ເຊິ່ງສຳລັບວຽກທີ່ຈະເຊື່ອມຈອດກັບບັດປະຈຳຕົວປະຊາຊົນລາວນີ້ມີ ໜຶ່ງ ການອອກໜັງສືຜ່ານແດນ ພາສປອດ, ການອອກບັດປະກັນສັງຄົມ, ການເສຍພາສີອາກອນ, ອອກໃບຂັບຂີ່, ເສຍຄ່າທຳນຽມທີ່ດິນ, ການດຳເນີນທຸລະກິດ, ການສຶກສາ, ການທ່ອງທ່ຽວ, ການກວດສຸຂະພາບ, ການເກີດ, ການເປີດບັນຊີທະນາຄານ, ການອອກໃບຕາດິນຕ່າງໆ. ກໍຖືວ່າຖ້າຄຸ້ມຄອງລັກສະນະນີ້ໄດ້ ກໍຖືວ່າເປັນຂໍ້ດີທຸກຄົນ. ເບິ່ງຕື່ມວ່າການຫັນເປັນບັດປະຈຳຕົວລວມສູນດິຈິຕອລນີ້ຊິເປັນໃນລັກສະນະໃດ ແລະ ມັນຈະມີຂໍ້ດີ ແລະ ສິ່ງທ້າທາຍແບບໃດ, ເຮົາຕ້ອງຕິດຕາມກັນເບິ່ງ. ແລະ ພວກເຈົ້າຄິດແນວໃດໃນການນຳໃຊ້, ສະດວກ, ຫຍຸ້ງຍາກ, ຂໍ້ດີລັກສະນະໃດ, ແລກປ່ຽນກັນເດີທຸກຄົນເດີ. ມື້ໜ້າເຮົາຈະມາອັບເດດຂໍ້ມູນກັນຕື່ມ.